ປະຈັດໄດ໋. ດັງຊຸລະໃຫ້ເປົ່າກ່ອນເອີຍ ບາງແຈ້ງ. ອໍ ບາງແຈ້ງປາກະດໍ ນີ້ນາຍ. ເອີ ເພິ່ນວ່າໄປບາງຄຳໄດ໋ ເພິ່ນວ່າ ໜ້າເວະຂອງຄົນນ້ອຍຊ່ຳນີ້ ໜຸ່ມນ້ອຍຊ່ຳນີ້ ແລະ ລູກຫຼານນີ້ແຫຼະ ໄປລ້ຽງຄວາຍ. ຈ້າເຈົ້າ. ອັນນີ້ຈະເປັນຜັກມັນຕົ້ນກັບຜັກມະອຶ. ຢາກເຂົ້າ. ອໍ ບໍ່ມີເຂົ້າ ຊິໄດ້ແກງກິນ. ນີ້. 50 ພັນເດີ. ອັນນີ້ໃຫ້ເຈົ້າຊື້ແປ້ງນົວ. ນີ້. ສະບາຍດີຍາມເຊົ້າທຸກຄົນ ພົບກັນຄືເກົ່າຄືເດີມ. ມື້ນີ້ຍັງຢູ່ບ້ານທ່າຜິງຄືເກົ່ານະ. ມື້ນີ້ມາຢ້ຽມຢາມຄົນຫຼໍ່ປະຈຳໝູ່ບ້ານທຸກຄົນນີ້ ຢູ່ໃນປະເທດລາວເຮົານີ້ກໍ ສປປ ລາວ ມີແຕ່ລາວຜູ້ດຽວລະຫຼໍ່ກວ່າໝູ່ ແລ້ວກໍຫຼານຊາຍລາວອີກຜູ້ໜຶ່ງຫຼໍ່ທີ່ເປັນພໍ່ຮ້າງນະ. ຫຼານສາວກໍໜ້າຕາຄືກັນນັ້ນແຫຼະ ຫຼານຊາຍ. ຮູ້ຈັກບໍ່ ບໍ່ ຜູ້ເລີເຫິງໆ ຂ້ອຍມາຢ້ຽມຢາມລາວເທື່ອໜຶ່ງນະ. ມີທ່ານລະມີໂອກາດມານອນເທື່ອໆ ແຕ່ມື້ນີ້ເພິ່ນຄະເອົາຫຼານເດ້ມື້ນີ້. ເຮັດໃດ ຢູ່ເຮືອນເອົາຫຼານມື້ນີ້ເນາະ. ຢູ່ເຮືອນ. ອໍ ບ້ານເຈົ້າ. ເອົາຫຼານ. ວິດແລ້ວໄດ້ເວະອັນ ເຮັດເວະອັນອາຫານທ່ຽງເບິດແລ້ວເນາະ. ບໍ່. ພັກຜ່ອນແລ້ວບາດນີ້. ເຮັດໄຮ່ເຮັດນາຢູ່ບໍ່? ບໍ່. ບໍ່ໄດ້ເຮັດ. ໃຫ້ລູກ ເອົາຫຼານໃຫ້ລູກ ລູກສາວໄປເຮັດ. ເອີ. ອໍ ລູກສາວເຮັດ ເຂົາໃຫ້ເຂົ້າ. ເອົາເຂົ້າມາໃຫ້. ນອນຜູ້ດຽວກາງຄືນ? ນອນຜູ້ດຽວ. ບໍ່ເຫງົາບໍ່? ຮະ? ເອີ ເຖົ້າແລ້ວເນາະ ຢູ່ແລ້ວ ເອົາຫຼານໃຫ້ລູກ. ໜຶ່ງລະເຖົ້າ ສອງມາບໍ່ມີເງິນບໍ່ມີຄຳ. ບໍ່ມີເງິນແຕ່ງ ຈົນເງິນແຕ່ງ ແມ່ນ້ອງແດງເຫັນໃຈແດ່ນາ ໂລດແຫຼະ. 10 ລ້ານ. 10 ລ້ານບໍ່? ຄ່າດອງຕ່ຳສຸດເທົ່າໃດຢູ່ບ້ານ? ເອີ ຄ່າດອງຫັ້ນແຫຼະ 10 ລ້ານ. 10 ລ້ານບໍ່? ເຄື່ອງກິນນັ້ນ. ງົວ ຄວາຍ ງົວສອງໂຕ. ເອີ. ເຄື່ອງກິນຫັ້ນ ໝູອີກ. ໝູອີກ ໄກ່ອີກ. ຈຳຜີເນາະ. ໂອ້ ກິນຫຼາຍ 30. ຮີດບຣູນີ້ຫຼາຍຢ່າງເນາະ. ເອີ. ຄັນວ່າມີຄຳນຳແຮງເຕັກ. ໂອ້ ອັນນີ້ໄຄແຕ່ບໍ່ມີຄຳ. ບໍ່ມີຄຳທາງນີ້. ເອີ ມີແຕ່ຄຳເວົ້າ ຄຳຜູກມັດກັນ. ມີແຕ່ເງິນເຈຍນັ້ນແຫຼະ. ແນວນັ້ນເນາະ. ອໍ ແຕ່ເກົ່າມີ ແຕ່ເກົ່າເອົາເງິນກີບເງິນຫ້າງປົງກັນບໍ່? ແຕ່ເກົ່າ ເງິນກີບ. ອໍ ດຽວນີ້ບໍ່ມີແລ້ວ ເງິນເຈຍທຳມະດາ. ບໍ່ມີເງິນກີບ. ມີແຕ່ໃຊ້ເງິນເຈຍ. ອໍ 10 ລ້ານ 20 ລ້ານ. ມື້ນີ້ເຮົາເອົາລົດຈັກມາຈອດປະໄວ້ຢູ່ເຮືອນອ້າຍເອັດດີນີ້ແຫຼະ ມາຝາກໄວ້ຢູ່ນີ້. ເຮົາຊື່ສາຍາໃຫ້ເພິ່ນວ່າເອັດດີລາວ ນີ້ ອ້າຍເອັດດີລາວ. ແຕ່ຊື່ລາວເຂົາເອີ້ນ ວົງແຖວນີ້ເຂົາເອີ້ນວ່າອ້າຍຕະກຽດ. ຊື່ລາວອີ່ຫຼີຫຼໍ່ ອ້າຍເທືອງ. ຊື່ແຕ່ເກີດ ເທືອງ. ອ້າຍເທືອງ ຊື່ແຕ່ນ້ອຍ ຊື່ແຕ່ພໍ່ແຕ່ແມ່ຕັ້ງໃຫ້. ແລະຊື່ຢູ່ໃນສຳມະໂນໂຄ ຢູ່ໃນບັດປະຈຳຕົວນີ້ອອກຊື່ເທືອງ. ແມ່ນີ້ບໍ່ໄດ້ຢູ່ນຳແລ້ວ ແມ່ໄປແລ້ວເນາະ. ເພິ່ນຄອບຄົວເພິ່ນເສຍຊີວິດແຕ່ດົນແລ້ວ ຍັງເຫຼືອແຕ່ລູກສາວ ລູກສາວກໍໄປເຮືອນຜົວເບິດລະ. ມີແຕ່ລູກເຂີຍເຮັດໄຮ່ ແລ້ວກໍເອົາເຂົ້າມາໃຫ້ພໍ່ເຖົ້າກິນ ສີມາພ້ອມ. ເຂົາເຈົ້າສີມາໃຫ້ເລີຍຕິເຂົ້ານະ? ເຂົາສີລະ. ເອີ ຕຳແລ້ວມີແຕ່ໜຶ້ງກິນເລີຍ. ເອົາ ອຳນວຍຄວາມສະດວກໃຫ້ພໍ່ ເຖິງວ່າລູກສາວບໍ່ໄດ້ຢູ່ລ້ຽງພໍ່ກໍຕາມ ແຕ່ວ່າຢູ່ໃກ້ຊິດຕິດແທດ ຢູ່ໃນບ້ານດຽວກັນ ກໍເລີຍໄດ້ເອົາເຂົ້າສານມາ ເອົາອາຫານມາໃຫ້ພໍ່ກິນຢູ່ພີ້. ໃຫ້ມາ ບໍ່ໄດ້ເຮັດ ມາກິນໃຫ້ພໍ່ນີ້ເຮັດ. ຖ້າວ່າມີປາ ເຮືອນຢ້ານແຂກກາມາ ຖ້າວ່າມີປາມີອາຫານເພິ່ນເລີຍກໍເອົາມາໃຫ້ພໍ່ເພິ່ນນີ້ແຕ່ງຢູ່ຄົວກິນເອງປະມານນີ້. ໄດ້ປູໄດ້ປາໄດ້ກົບໄດ້ຂຽດກໍແມ່ນເອົາມາໃຫ້ພໍ່ນີ້ເຮັດກິນເອງ. ເຂົາເຈົ້າຈະບໍ່ໄດ້ແບ່ງເປັນອາຫານທີ່ສຸກແລ້ວນະ. ເຂົ້າກໍເອົາເຂົ້າສານມາ ແລະຍາມເລີຍຈະໄປເວະ ແລ້ວກໍເອົາລຸມາໃຫ້ເພິ່ນເອົາໃຫ້ນີ້ ເຈຢູ່ນີ້. ເອົາ ວິຖີຊີວິດອ້າຍເອັດດີ ປະຈັດນະ. ດັງຊຸລະໃຫ້ເປົ່າກ່ອນເອີຍ ບາງແຈ້ງ. ອໍ ບາງແຈ້ງປາກະດໍ ນີ້ນາຍ. ເອີ. ເອີ ເພິ່ນວ່າໄປບາງຄຳໄດ໋ ເພິ່ນວ່າ. ເອີ ບາງແຍງ ແຍງລະຄຳ ບ້ານກະດໍ. ຢູ່ນຳ ສ່ວນຫຼາຍຢູ່ນຳເຊບັງເຫງ ບ້ານທ່າຜິງ ຄຸ້ມນີ້ເດີທຸກຄົນ ຄຸ້ມທິດຕາເວັນຕົກຂອງໝູ່ບ້ານ. ບ້ານນີ້ນີ້ ບັນຍາກາດນີ້ຄຶກຄື້ນນະ ອາຄານເຮືອນນີ້ຈະຫຼາຍກວ່າວິດີໂອກ່ອນໆ ເພາະວ່າຢູ່ນີ້ນີ້ບ້ານເຮືອນນີ້ຕີບໆໆກັນເລີຍ. ແມ່ນ້ຳຫ້ວຍກໍໄຫຼຜ່າກາງໝູ່ບ້ານຄືເກົ່າ. ວິຖີຊີວິດຄົນແຖວນີ້ກໍ ໂອ້ ຢູ່ນຳງົວນຳຄວາຍຍາມນີ້. ນີ້ ຕົ້ມນ້ຳນີ້ ເດີະງວຍ. ໂອ້ ນ້ຳເຂົາເຈົ້ານີ້ ເຂົາເຈົ້າຕົ້ມດື່ມໄດ໋ ຕັກເອົານ້ຳຫ້ວຍມາແລ້ວກໍຕົ້ມ. ຕົ້ມນ້ຳ ນ້ຳທີ່ສະອາດທີ່ສຸດກໍຄືນ້ຳຕົ້ມນ້ຳດື່ມ. ປະເລີຍເຮືອນຢູ່ພຸ້ນນະ. ບໍ່ໄດ້ ປະ ກິນເຂົ້າຢູ່ແມ່ນີ້ນະ ແມ່ເຖົ້ານີ້ຢູ່ທີ່ນີ້ ນອນຢູ່ທີ່ນີ້ ນອນຢູ່ເຮືອນເຮົາ. ແມ່ເຖົ້າຫະ ນອນຢູ່ພຸ້ນ. ພໍ່ແມ່ກໍນອນຢູ່. ໂອ້ ລູກເຮົານອນຢູ່ເຮືອນເຮົາ ເນາະ. ລູກເຈົ້າ ລູກສາວເດ້ໄປໃສເບິດ? ນັ້ນເດ້. ໂອ້ ໄປພຸ້ນແລ້ວລູກສາວຫະ. ອໍ ລູກສາວລາວສອງຄົນ. ໂອ້ ສັດກໍເປັນເນາະ ບັກຫຼ້າເນາະ. ຄວາຍໄມ່ສັດນະ ສັດລ້ຽງງົວຄວາຍ ສະນັ້ນເຂົາກໍປ່ອຍໄປລ້ຽງແລ້ວນີ້. ດຽວກໍຍ່າງນຳຫຼັງໄປ ມື້ເຊົ້າໄປ ມື້ແລງມາທຸກຄົນ. ວິຖີຊີວິດຄົນແຖວນີ້ກໍໄປລະ ລ້ຽງງົວລ້ຽງຄວາຍ ຊ່ຳນີ້ເດ້. ໜ້າວຽກຂອງຄົນນ້ອຍຊ່ຳນີ້ ໜຸ່ມນ້ອຍຊ່ຳນີ້ ແລະ ລູກຫຼານນີ້ລະ ໄປລ້ຽງຄວາຍ. ເອົາໄປລ້ຽງບໍ່? ຮະ? ໂອ້ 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 ໂອ້. ບໍ່ບັນຕຣຽກ ບັນໄປແຫຼະ. ຫຶ? ໄປ ສອງ ສີ່ ຫົກໂຕ ມີແຕ່ໂຕແມ່ທັງນັ້ນເລີຍ ສາມແມ່. ຢູ່ນຳສັດລ້ຽງນີ້ແຫຼະພີ່ນ້ອງ ຍາມຂະໝັງຂັງຄໍມັນກໍພໍໄດ້ປົດໄດ້ປ່ອຍອອກ. ແຄ່ມີລ້ຽງກໍມີລາຍຮັບເດ້. ເຮືອນບູຮານດັ້ງເດີມນີ້ບໍ່ຄ່ອຍມີລະ ມີກໍປະມານຫ້າຫົກຫຼັງຄາເຮືອນປະມານນັ້ນ. ຈຸມເຈໜຶ່ງນີ້ຢູ່ກັນສອງສາມຄອບຄົວເລີຍນະ. ອໍ ເຮືອນນີ້ມີຜູ້ສາວພ້ອມເຮືອນ. ໄປຫາຫຍັງປາກຕຸ້ຍລະ? ຫາໜໍ່ໄມ້. ອໍ ເອົາຮອດເນາະ ບັງເນາະ ໄດ້ກິນໜໍ່ໄມ້ເລີຍເນາະ ແຖວນີ້ເນາະ. ເປັນໜໍ່ໄມ້. ອໍ ເປາະກັບກ່ອນເຈົ້ານີ້ ຊ່ວຍບັງເລີຍ ເປາະກັບກ່ອນເຈົ້ານີ້ ຕາບະ ຊ່ວຍບັງເນາະ. ໄປຫາກັບລູກກັບຫຼານ. ໂອ້ ຜູ້ນ້ອຍນີ້ພາຍໄປ ເອົາໄປ ເອົາ ໄປກັບຫຼານສອງຄົນນີ້ໄປ ບາລະແນ່. ເອີ ເອີ ເອົາໄປ ສອງຍ່າຫຼານໄປ. ນີ້ແຫຼະ ຍາມສອຍໆມາກໍໄປຫາຢູ່ຫາກິນ ຫາມື້ເຊົ້ານີ້ເອົາມາກິນຕອນທ່ຽງທຸກຄົນ ຫຼືວ່າກິນຕອນແລງໆນະ. ບັນຍາກາດມື້ນີ້ຄຶ້ມຟ້າຄຶ້ມຝົນທຸກຄົນ ເວລາຕອນນີ້ກໍ 7 ໂມງປາຍ ຜູ້ຄົນກໍຍັງເຮັດຢູ່ເຮັດກິນຢູ່ເຮືອນ. ຝົນຕົກນີ້ກໍອາກາດມັນກໍຊຸ່ມເຢັນດີນະ. ຢູ່ພີ້ຈະເປັນເຮືອນພໍ່ບ້ານເພິ່ນຢູ່ພີ້. ເຂົາເຈົ້າມີລົດໄຖ ມີໄມ້ປຸກສ້າງກຽມໄວ້ລະ ກຽມໄວ້ເພື່ອລຸ ເພາະວ່າວັດທະນະທຳຂອງເຂົາເຈົ້ານີ້ ຜູ້ຊາຍນີ້ເອົາເມມາເຮືອນເບິດ. ສະນັ້ນຕ້ອງໄດ້ກຽມໄມ້ຮອງຮັບໄວ້ ສ້າງຄອບຄົວມາເລີຍປຶບ ກໍຕ້ອງໄດ້ເຮັດເຮືອນໃຫ້ລູກປັບໂລດໄດ໋. ອັນນີ້ຄືການກຽມຄວາມພ້ອມຂອງແຕ່ລະເຮືອນ. ລູກຜູ້ຍິງນີ້ຕ້ອງໄດ້ເມືອເຮືອນຜົວເບິດທຸກຄົນ. ອັນນີ້ຄືວັດທະນະທຳຫຼັກໆຂອງເຂົາແຫຼະ ສືບທອດກັນມາຕັ້ງແຕ່ສະໄໝບູຮານນະການຈົນຮອດປັດຈຸບັນນະ. ແຕ່ວ່າປີນີ້ເຂົາເຈົ້າສີເຂົ້າແລ້ວ ມາຊ່ວງນີ້ເຂົາເຈົ້າໄມ່ໄດ້ຕຳຄືແຕ່ເກົ່າລະ. ນີ້ເລົ້າເຂົ້າເຂົາເຈົ້າຈະເອົາໄວ້ຢູ່ພີ້ ໄວ້ຢູ່ເຮືອນຫຼັງໜຶ່ງອີກຕ່າງຫາກ. ຖ້າວ່າລູກຊາຍເກີດຄອບຄົວໃໝ່ ເຮັດເຮືອນທ່ານກໍແມ່ນໄດ້ເອົາໂຊນເລີໂຊນໜຶ່ງຂອງເຮືອນຫຼັງນີ້ເປັນທີ່ນອນ ປະມານນີ້ໄດ໋. ສາດສະລໍລະ ເອີ ຜູ້ຍິງສີເອງເລີຍເນາະ ຜູ້ຊາຍບໍ່ໄດ້ສີເນາະ. ຜູ້ຊາຍເດ້ໄປທາງໃດ? ຈັກຊິໄປໃສ ໄປຫຼິ້ນ ໄປເລີຍເນາະ. ເອີ ເຮັດບາດນີ້ ຮອດນີ້ໄດ໋ ສີແລ້ວກໍໄປຕຳແດ່ ສີແລ້ວໄປໝ້າໜຶ່ງຄັກແດ່. ສ່ວນຫຼາຍກໍແມ່ຍິງ ໃນເມື່ອກ່ອນ ສະໄໝກ່ອນໆນະ ຈະມີຕົ້ນໄມ້ນຸຫຼາຍໃຫຍ່ຢູ່ຕາມໜ້າຜາຕ່າງໆ ແລ້ວຊາວບ້ານລະໄປເກັບເອົາໃນມາກ້າຂະຫຍາຍພັນມັນ ນີ້ ເຫັນບໍ່? ສາບຫຼາບແມ່ນໝົດລະ ມີແຕ່ຕົ້ນໄມ້ດູ່ຫຼາຍທັງໝົດເລີຍ. ເຂົາເຈົ້າມັກນິຍົມປູກກັນຫຼາຍທີ່ສຸດເລີຍ ໄມ້ດູ່ຫຼາຍ. ນີ້ຕົ້ນນີ້ກໍແມ່ນ ຕົ້ນນີ້ກໍໄມ້ດູ່ຫຼາຍຄືກັນ. ຮອດຍາມໜ້ານີ້ ໃບມັນຈະປົ່ງໃໝ່ມາ ແລ້ວກະບ້ານເຮືອນນີ້ກໍຈະເຢັນ ຈະຊຸ່ມເຢັນຕະຫຼອດ ມີຮ້ອນ ເປັນຕົ້ນໄມ້ໃຫ້ຮົ່ມ. ຕາຍັງລະ ເພາະເປັນເຈົ້າສານເນາະ. ເອີຍ ວ່າສານກະຍັງກະເປັນເນາະ. ຂ້ອຍແຕ່ຕາລະຍັງເຫີມ. ໂອ້ຍ ຄລັງເອີ ກໍ ແມ່ນເບິດບໍ່ນັ້ນ? ເອີ ຂາຍ ຂາຍ ລູກຫຼານເອົາ. ເອີ ທຸກ ເຄາະຊຽວຄະ. ຊຽວຄະ ຊຽວຄະ ຫັກ ຫັກ ຂາຫັກ ຂາ ເອີ ຫັກຂາ ຫັກຂາ ໄປເຊີໄມ່ຮອດ ໄປເຊີໄມ່ຮອດ. ເອີ ໄປໄກໄມ່ໄດ້ເນາະ. ເອີ ພະຊິກິນ. ໜ່ວຍເທົ່າໃດເຈົ້າຂາຍ? ໜ່ວຍ 50 50 ພັນ. ອໍ ປະມານຢູ່ 80 90 ບາດພຸ້ນນະ. ຖ້າວ່າ 68 ພັນນີ້ກະ ປັດຈຸບັນເລດທະນາຄານລະຫວ່າງໄທລາວນີ້ກະ ບາດໜຶ່ງ ງົວກິນ ງົວກິນ ມາເຜັດກິນ. ເອີ ເກີແປ້ງໂນ່ 1000 ບາດກະໄດ້ຢູ່ 680 ພັນກີບທຸກຄົນ. ໜ່ວຍໜຶ່ງມີຮອດ 100 ບາດນະ 50 ພັນກີບ. ອໍ ລູກຫຼານຕັດມາໃຫ້ ລູກຫຼານຕັດໄມ້ມາເຮີ ແລ້ວກະຈັກ ແລ້ວກະສານ. ລາວເຮັດກົ້ນມັນມີແຕ່ຫວາຍທັງໝົດໄດ໋ ເຮັດໂດຍຫວາຍ ຂອບຫວາຍ. ເອົາ ອັນນີ້ຄືຝີມືຜູ້ເຖົ້າ ໂດຍສະເພາະແມ່ຍິງເສອົງຄະຜູ້ໜຶ່ງ ລາວກະຂາລາວກະມີອຸດົມສົມບູນໄປເລີຍລະ ຂາລາວຫັກໃນແຕ່ມື້ກ່ອນພຸ້ນແຫຼະ ໄປໄກໄມ່ໄດ້ ເຮັດວຽກໜັກໄມ່ໄດ້ ຢູ່ໃນເຮືອນນີ້ແຫຼະ ເຝົ້າເຮືອນ ແລ້ວກະລູກຫຼານນີ້ຕັດໄມ້ມາເຮີ ແລ້ວກະສານ ແລ້ວກະເຮັດໄປ ເມື່ອຍແລ້ວກະພັກຜ່ອນ ກົ້ມໆເມື່ອຍໆຢູ່ເຮືອນນີ້ແຫຼະ. ອັນນີ້ຄືໜ້າວຽກຫຼັກໆເພິ່ນ ສອງໜ່ວຍກະໄດ້ເງິນຢູ່ແສນກີບ ແລ້ວກະສານໄປຈັ່ງຊີ້ແຫຼະ. ຮອດຍາມເຂົາຮູດເຂົາໄຮ່ນີ້ ເຂົາຈະມາຊອຍນຳລາວ ມາຊື້ນຳລາວເລີຍແຫຼະ ເຮືອນລະສີ່ຫ້າໜ່ວຍໄວ້ໄດ້ ບັດຮອດຍາມເຂົາຮູດເຂົາໄຮ່. ບັກກະເຕືອຍາມຊອດຊິນະ ບໍ່ອິດເຫີມ ກ່ອນເຈົ້າບໍ່ອິດເອີຍ ຍາມຊອດ ຍາມຊອດແມ່ນຍາມຮູດເຂົ້າໄຮ່ ເຂົາເຈົ້າຈະຂັດໃສ່ແອວ ແລ້ວກະຮູດເຂົ້າໃສ່ກະຍັງນີ້ລະ. ເຈົ້າໄອ້ເດ້ ກໍຈະໄດ້ກຽງແນ່. ເອີ ຄັນລູກຫຼານມີເອົາໄມ້ມາເຮີ ແລ້ວກະໄປໄດ້ເຮັດເນາະ. ຢູ່ບ້ານຈະມີໂຮງຮຽນຢູ່ນີ້ແຫຼະ ສະຖານທີ່ການສຶກສາຂອງເຂົາເຈົ້າຢູ່ນີ້ ມີຄູສອນປະຈຳຢູ່ນີ້. ຊ່ວງນີ້ເຂົາເຈົ້າພັກໂຮງຮຽນ ເອົາເດີ່ນໂຮງຮຽນເປັນຂັ້ນກາງ ລະຫວ່າງບ້ານເນີກັບບ້ານເຕີ ໂຕນັ້ນຈະເປັນບ້ານເນີ ອັນນີ້ບ້ານເຕີນະ ຕະພິງເນີ ຕະພິງເຕີ. ຕອນນີ້ເຮົາຢູ່ຕະພິງໃຕ້ພີ້ແຫຼະທຸກຄົນ. ເຮືອນບູຮານດັ້ງເດີມເຮົາກະຍັງມີຫຼາຍ ນີ້ ຍັງມີຫຼັງນີ້ ຄືກັບໂຮງຮຽນນີ້. ເຮືອນບູຮານເຂົາເຈົ້າຈະເຈາະປະຕູໄວ້ສອງປ່ອງນະ ເຈາະປະຕູທາງເຂົ້ານີ້ສອງປ່ອງ ແລ້ວກະມີຊານ ຊານເຂົາເຈົ້ານີ້ທຸກໆປີເຂົາເຈົ້າຈະແປງ ຢູ່ໃນຊ່ວງເຂົາເຈົ້າຊິຮູດເຂົ້າໄຮ່ ໃນຍາມກິນເຂົ້າຈະແຫຼະ ເຂົາເອີ້ນວ່າ ເຂົາເຈົ້າຈະປູແປງເຮືອນຊານໃນຊ່ວງນັ້ນ ຫຼືຫຼັງຄາມຸງສັງເປເພ ເຂົາເຈົ້າກໍຈະແປງພ້ອມກັນເລີຍ. ຢູ່ໃນການແປງຫັ້ນເຂົາເຈົ້າຈະໄດ້ມີໄກ່ສອງໂຕໄດ໋ ເຮັດຮີດທຸກຄົນ ຈ້ຳຜີຊະກ່ອນ ຈຶ່ງໄດ້ສ້ອມແປງເຮືອນໄດ້ ເພາະວ່າມີການເຄາະສຽງດັງເປິງໆປາງໆ. ໂອ້ ນອນຫຼັງນີ້ ມີທັນຕື່ນນອນກໍມີ ຄວາມສຸກຂອງຊົນນະບົດ. ອັນນີ້ຈະເປັນສວນສາລີ. ເຮືອນຫຼັງນີ້ກໍຢູ່ພີ້ ເກັບໄມ້ແລ້ວ ມີທັນເຮັດ. ອໍ ຄັນຢູ່ພີ້ເນາະ. ໂອ້ ອັນນີ້ໄຕ້ກາງຄືນ ແຜ່ນແສງຕາເວັນນີ້ໄຕ້ເນາະ ບໍ່ໄດ້ເອົາໄຟຟ້າເຮົາເນາະ. ບໍ່ມີເງິນເດ້. ອໍ ບໍ່ມີເງິນ. ໄຟຟ້າເຮົາຫຼາຍປີແລ້ວ ກໍຍັງບໍ່ທັນໄດ້ສາຍໄຟ ຍ້ອນແຕ່ວ່າ ຍ້ອນວ່າກຳລັງຊັບເຮົາມັນມີຫຼາຍ. ບໍ່ມາລ້ຽງລູກເນາະ. ລ້ຽງລູກຜູ້ດຽວ. ເອີ ຄືເຮົາ 10 ປີແລ້ວເປັນພໍ່ຮ້າງ. ເປັນພໍ່ຮ້າງ 10 ປີແລ້ວ. ເອີ. ອໍ ລູກສາວຜູ້ດຽວນີ້ບໍ່ມາຢູ່ນຳ? ຢູ່ນີ້ ລູກຊາຍລາວໄປທຳງານເຂົາ ທຳງານເຂົາເລື່ອງໃໝ່. ລູກຊາຍຫະ? ອໍ ຢູ່ກັບລູກສອງຄົນ ລ້ຽງລູກ ສາມ ລ້ຽງລູກສາວສາມຄົນ ສາມທັງລູກຊາຍບໍ່? ລູກຊາຍກໍບໍ່ທັນໄດ້ເມຊ້ຳ. ອໍ ຍັງເປັນຕາກ້ອງຢູ່. ອໍ ເປັນພໍ່ຮ້າງໄດ້ 10 ປີເນາະ. ຍັງບໍ່ໄດ້ເອົາໃໝ່. ບໍ່ມີເງິນນະ. ແຕ່ງເມພັດເສຍເງິນເນາະ. ເສຍເງິນ. ຕ້ອງໄດ້ເງິນ ຕ້ອງມີເງິນຫຼາຍຈັ່ງໄດ້ແຕ່ງເມໄດ້. ສະໄໝຄູ່ມື້ນີ້ແຮ່ງເຕັກ ເຄື່ອງຂອງມີແຕ່ແພງເບິດທຸກສິ່ງທຸກຢ່າງ. ນັບແຕ່ນ້ຳມັນລົດກໍຍັງແພງແລ້ວ. ແພງແລ້ວ. ອໍ ກຽມຊິເຮັດເຮືອນໃໝ່ເນາະ ລູກຊາຍໄປຕັດ ເປັນຜູ້ໄປຕັດ ໄປເລີຍ. ກໍຍັງໂຊກດີຢູ່ ມີລູກຊາຍຊ່ອຍ. ອົດເອົາ ຊ້ຳໄດ້ລູກໃພ້. ເຈົ້າ ເຈົ້າ. ໄດ້ລູກໃພ້ແລ້ວກໍໄຄແນ່ ມີຜູ້ໜຶ້ງເຂົ້າເນາະ. ຕອນນີ້ໜຶ້ງເຂົ້າກິນເອງກ່ອນຕອນນີ້. ໜຶ້ງເຂົ້າຮູດເຂົ້າ. ອໍ ເຂົ້ານີ້ເຮັດໃດ ສີເອົາບໍ່ ຫຼືຕຳ? ສີ ສີເນາະ. ສີເອົາ. ຄັນໄຟດັບນີ້ຕຳ? ນີ້ຕຳ ເຮົາຕຳ. ຈະ ມື້ເລີໄຟດັບເຈົ້າກໍຕຳບໍ່? ໂອ້ ຜູ້ຊາຍ ຕຳເອງ ຕຳເອງແລ້ວ ບໍ່ໄດ້ເມ ບໍ່ໄດ້ລູກໃພ້ເນາະ. ຄັນໄດ້ລູກໃພ້ໄດ້ເມນີ້ໄຄແດ່. ໂອ້ ໂຫ ເຮືອນເພິ່ນກໍສັງກະສີໄປແລ້ວເບິ່ງນີ້. ນີ້ ປືດໄປໄດ້ເບິ່ງໜຶ່ງໄດ໋. ອົດທົນສູ້ຊົນໄປ. ຍາມຮ້ອນນີ້ນອນເຢັນຢູ່ນີ້ເນາະ. ອໍ ມີຜ້າຫົ່ມພ້ອມ. ລູກຊາຍບໍ່ນອນຢູ່ນີ້? ລູກສາວ ມັນບໍ່ຢາກນອນເຮືອນເຂົາ. ລູກສາວເຈົ້າ ລາວບໍ່ຢາກນອນນຳໝູ່ຊັ້ນເນາະ ມານອນນີ້. ໂອ້ ເຮ ບ່ອນນອນລູກສາວລາວເດ້ນີ້. ອາຍຸປະມານ 10 ປາຍປີເນາະ ລູກສາວເຈົ້າເນາະ. ຄົນປານໃດນີ້. ອໍ ອີຫຼ້ານອນຢູ່ນີ້. ອໍ ລາວຈະມີຄວາມເປັນສ່ວນໂຕ ລາວນອນຢູ່ນີ້. ເອົາສາດມາອ້ອມເອົານີ້ ກັບຜ້າຫົ່ມ ລາວກໍນອນຢູ່ນີ້ ເພື່ອມີເຮືອນລົມ. ເມື່ອຍເບະໄດເນາະ. ຫັ້ນເດ້ ລູກສາວຜູ້ນີ້ນອນຢູ່ນີ້. ນີ້ກໍສະດວກສະບາຍຢູ່. ພໍ່ກໍນອນຢູ່ເທິງ. ລູກຊາຍເດ້ ໄປນອນໃສລູກຊາຍ? ນອນເຮືອນເຂົາ. ລູກຊາຍນອນນຳໝູ່. ມີແຕ່ເຈົ້າຜູ້ດຽວນອນຢູ່ເຮືອນເນາະ. ອໍ ເອົາໆໆ ສູ້ໆ ຊ້ຳໄດ້ເຮືອນຫຼັງໃໝ່. ຈັ່ງຊີ້ໄດ໋ ລູກສາວນອນຢູ່ລຸ່ມ. ຖ້າວ່າແມ່ເຢັນນອນຢູ່ລຸ່ມ ກໍຄືນອນຢູ່ເທິງ. ແຕ່ວ່າຄົນມັນເຍີແລ້ວທຸກຄົນ ລາວເຍີແລ້ວກະແຍກກັນນອນ ແຕ່ວ່າແຕ່ງຢູ່ຄົວກິນນຳກັນ. ອັນນີ້ເຮືອນອີກຫຼັງໜຶ່ງ ເຮືອນແມ່ຕູ້. ສະບາຍດີ ຢູ່ດີມີແຮງບໍ່? ບ້ານສວນເນາະ. ຕາຈ້າບໍ່? ຕາຈ້າໄນກໍເດີ. ອາຫານເພິ່ນເລີເດ້. ໄນ ລະເຫີມ ໄນ ອໍ ຜັກ ທຸກຍາກປາກກັນກໍເດີ. ທຸກຍາກປາກໝອງ ທ້ອງກໍຢາກກິນ. ຈ້າເຈົ້າ. ອັນນີ້ຈະເປັນຜັກມັນຕົ້ນກັບຜັກໝາກອຶ. ຢາກເຂົ້າ. ອໍ ບໍ່ມີເຂົ້າ ຊິໄດ້ແກງກິນ. ອໍ ອີ່ແມ່ຢູ່ກັບໃຜ? ເຈົ້າ ເມຍລະກີ ຫຼານ ຢູ່ກັບຫຼານ ແຕ່ແຕ່ງຢູ່ຄູ່ກິນ. ລູກເຂີຍ ລູກເຂີຍ. ແຕ່ງກິນຢູ່ໃຜມັນ. ນີ້ ຕົງໃນ. ອໍ ເບິ່ງເຮືອນອີ່ແມ່ ຂໍອະນຸຍາດເດີ ຂໍອະນຸຍາດເດີແມ່ເດີ. ຂໍອະນຸຍາດຣີວິວບ່ອນຢູ່ບ່ອນນອນ. ຍາມຄ່ຳຄືນ ຍາມຄ່ຳຄືນເຈົ້າກໍເຫັນຢູ່ບໍ່? ເບິ່ງໃນລົມປ່ອງນະ. ມີເງິນ. ໂອ້ ເຈົ້ານອນແບບນີ້ເລີຍ? ເຈົ້າກໍຕັ້ງກ່ອນກະມຸ້ຍເອ. ຜູ້ຊາຍບໍ່? ສະເມງ. ອໍ ເຈົ້າລູກເຂີຍ. ອັນນີ້ນະແມ່ລາວຕາຍແລ້ວ. ແມ່ເສຍແລ້ວ. ແມ່ເອົາ ພໍ່ ພໍ່ຕາຍ ພໍ່ເສຍ. ແມ່ລະຍັງ? ແມ່ເອົາຜົວໃໝ່ແລ້ວ. ຜົວໃໝ່. ອໍ ແລ້ວຫຼານລະມາຢູ່ນຳເຈົ້າ? ເອົາເຮົາກີ້ ຮອດຈຳ ເຕົ້ານ້ອຍລະກິນແລ້ວ. ອໍ ຢູ່ເທິງພຸ້ນ. ເຮືອນໝົດແລ້ວໄດ໋ ຝາມັນນີ້. ເຮົາກໍເນາະ ຢາກເຂົ້າ ໝົດແລ້ວ. ເຂົ້າກິນກໍບໍ່ມີຊ້ຳ. ມີ ຍັງເປົາໜຶ່ງເນາະ. ມີ ໝູ່ບ່າວແຕ່ ໂອ້ຍ ກ່ອນເຈົ້າເຍົານະ. ອໍ ລູກຫຼານເອົາມາໃຫ້ເປົາດຽວນັ້ນກໍໄດ້. ໄດ້ມາ ຈ້າໃນ ນີ້ ໂລະຜັກແກງຜັກກິນ. ນີ້ມີຜູ້ໄປຫາກິນເນາະ ກ່ອນເຈົ້າ ກ່ອນເຈົ້າແຕ່ເບິ່ນບໍ່ຊ່ວຍປະຈາເຕຫຳ. ຊ່ວຍຈາ ແຕ່ເບິ່ນຈະເນາະຈາເຕ ເປາະລີມາໃຫ້. ອໍ ໄປໄລ່ໝູປ່າ. ເນາະ ແຕ່ເບິ່ນເຕ ເນາະ ເກືອງ. ອໍ ຜູ້ຊາຍນີ້ເຂົາເຈົ້າຈະໄປຫາລ່າສັດ ໄລ່ໝູປ່າ ແລ້ວວ່າເປາະລີ ຕວກເສຍ. ອົດເຈົ້າໄປຕວກເສຍ. ກໍໂດຍ ແຍະກ້ວຍຊ່ວຍຈາຕະຫຶມ. ໂອ້ ມັນຫຼາຍຄົນ ປາກໍເບິດເນາະ. ປາກໍໝົດແລ້ວ ຕາມຫ້ວຍຕາມຮ່ອງນີ້ໝົດ. ມີລະອະຈາ. ອໍ ມີຮອດແປ້ງໂນ ມີແປ້ງນົວຕະເກົ່າ. ກໍເນາະ ຊິໄດ້ ແມ່ຕູ້ ແມ່ຕູ້ເພິ່ນຢູ່ຜູ້ດຽວ ຫຼານຜູ້ຊາຍກໍນອນບໍ່ທັນຕື່ນ ຢູ່ຕະໝໍຕະເບະເປັນເຈົ້າ. ໃນນີ້ໄດ້ຜູ້ຊາຍໄດ໋ ແຄ່ວ່າຫຼານແມ່ຍິງນີ້ຊ່ອຍເວະໄດ້ຫຼາຍ ໜຶ້ງເຂົ້າຕັກນ້ຳໄດ້ເບິດ ແຄ່ຫຼານຜູ້ຍິງ ກັນເຈົ້າແມັກແຊມເຮີມ ກັນເຈົ້າສະແມງນີ້ເລັ່ງເບະ. ເອົາ ຊ່ວຍຈາເຕ ມັນຕະບານ ຕະບານຂວດໂກຍ ລວຍ. ອໍ ໄປຫາການກົບການຂຽດຢູ່ ໃຫ້ມັນມີໄດ້ ຄົນມັນຫຼາຍແລ້ວເນາະແມ່ເນາະ. ກ້ວຍເຄິ່ງໜຶ່ງກ້ວຍ ບ້ານກວ້າງບ້ານຂວາງແລ້ວ. ກິນເຂົ້າໄວ້ກ່ອນເດີ. ເຈີ ເຮົາຢູ່ກິນເຂົ້ານຳໄດ໋. ໄດ້ແລ້ວ. ເຮົາຈາແລ້ວ ຕາຈ້າປອກແຕກແນ່ເນາະ. ເບິ່ງບ່ອນເຮັດຢູ່ເຮັດກິນລາວນະ ນີ້ ດັງຢູ່ພີ້ໄດ໋ ຍາມຟ້າຍາມຝົນ ຟ້າລົມຝົນຕົກ ມັນກໍດັງຢູ່ພີ້ແຫຼະ ເພາະວ່າຢູ່ເທິງເຮືອນມັນລຸໄປເລີຍເດ້. ເອົາ ເຮົາມາເຫັນແລ້ວກໍຄຶດອີ່ຕົນສົງສານທຸກຄົນນະ ລາວກໍຢູ່ກັບຫຼານຢູ່ ແຕ່ວ່າຕ່າງຄອບຄົວ ຄອບຄົວເພີ່ມມັນ ຫຼານນີ້ກໍ ລູກສາວນີ້ກໍເອົາຜົວເມືອເຮືອນຜົວ ແຕ່ລູກເຂີຍກໍ ຄອບຄົວກໍຍັງຕົກທຸກໄດ້ຍາກຢູ່ພຸ້ນນະ ຍັງຂາດເຂີນທາງດ້ານຄອບຄົວບໍ່ທັນສົມບູນນະ ທາງດ້ານຊັບສິນເງິນຄຳກໍຍັງບໍ່ມີ. ແມ່ແອບກໍເລີຍຢູ່ນີ້ແຫຼະ ຫາຢູ່ຫາກິນເອງທຸກຄົນ ນັບແຕ່ເກີ ແປ້ງນົວ ທຸກສິ່ງທຸກຢ່າງຊື້ເບິດ ແລ້ວຜູ້ເຖົ້າແຮງກໍຊິເບິດແລ້ວນະ ກໍຍັງໄດ້ພໍໄດ້ແຕ່ຫາຜັກ ພໍໄດ້ແຕ່ປູກມະອຶ ປູກມະແຕງກິນເທົ່ານັ້ນ ເອົາມາເປັນອາຫານ ປູກມັນຕົ້ນ ໄປຫາເດັດເອົາຍອດມັນຕົ້ນມາເປັນອາຫານໃນແຕ່ລະເຊົ້າ ໃນແຕ່ລະມື້ ບາງເທື່ອກໍຊ້ອນປູຊ້ອນປາ ກໍມື້ໄດ້ມື້ບໍ່ໄດ້ນະ. ໝົດແລ້ວ ຟ້າກະລຸກະເປາະກະປຶງໝົດແລ້ວ ອາໄສຢູ່ກັບຫຼານ ຫຼານກໍບໍ່ທັນຕື່ນນອນ. ກ່ອນລູກສາວກໍເສຍແລ້ວ ກ່ອນມັນໃຊ້ມັນກະຈິດ ກ່ອນຊິມຽງລະກະຈິດ. ອໍ ລູກຊາຍ ເອົາມານະ ຊິນວນນະ ລູກຊາຍນະຍັງຜູ້ໜຶ່ງ. ລູກຊາຍກໍເສຍຊີວິດ ລູກສາວກໍເສຍ ພີອັນນະກະຈິດເຕ. ອໍ ດອງອັນຕະດອບ ທວດລຳກ່ອນເຈົ້າຊິມຽງ. ອໍ ທວດລຳເຕ ດອງເມຍເອົາ ແລ້ວກໍດອງເນຍ ບໍ່ໄປດອງ. ອໍ ລູກຊາຍເຈົ້າຫັ້ນເນາະ ຂະຫຍາຍໄປເບິດ ຕັ້ງຄອບຕັ້ງຢູ່ ສ່ວນຫຼາຍກໍເສຍເພິ່ນວ່າ. ເອົາ ເປັນຄອບຄົວທີ່ມີອຸດົມສົມບູນ. ອັນນີ້ເນີ ນີ້ 50 ພັນເດີ. ອັນນີ້ໃຫ້ເຈົ້າຊື້ແປ້ງນົວ. ນີ້ ຊື້ແປ້ງນົວ ຊື້ເກືອເດີ. ແປ້ງນົວ ປູນ້ຳບອຍ ມີແລ້ວ ມີແລ້ວເກືອເນາະ. ຫາຍັງບໍ່ມີແປ້ງນົວ. ມີແຕ່ບອຍ ເອີ້ນບອຍ. ອໍ ເກືອນີ້ຫຼາຍແລ້ວ ແຕ່ແປ້ງນົວບໍ່ຄ່ອຍມີໄດ້ກິນເນາະ. ເອົາ ເຮົາກໍມີຫຼາຍ ມີດຳໜ້ອຍເຮົາກໍໄດ້ ກຶລະເບີນບິບິ. ຊ່ວຍແມ່ເຈິງກ່ອນ ເຈິງແປ້ງນົວ ເຈິງມີ. ອັນນີ້ລາວກໍຢູ່ກັນ ຢູ່ເຄືອກັນກັບຫຼານລາວຢູ່. ອັນນີ້ເຮືອນລູກຊາຍ ຫຼານຊາຍລາວ ລູກຂອງລູກເຂີຍ ແຕ່ວ່າລູກສາວລາວນະເສຍແລ້ວ. ອັນນີ້ລູກເຂີຍນີ້ກໍເປັນພໍ່ໝ້າຍຄືກັນ ຢູ່ເຄືອກັນນີ້ແຫຼະ ຢູ່ເຄືອກັບເຮືອນແມ່ເຖົ້ານີ້ ເຮືອນຫຼານຊາຍລາວ ອາໄສເພິ່ນນີ້ແຫຼະ ຫຼານຊາຍເພິ່ນນີ້ລະແຕ່ງຢູ່ ອັນແບ່ງອັນຄົບອັນກິນເທື່ອກິນ ອາຫານການກິນ ເຂົ້ານ້ຳຊາມປາ ໄປຫາສັກໄຮ່ໄດ້ເຂົ້າມາຫຼາຍ ແລ້ວກະບິແບ່ງເຮີຜູ້ເປັນແມ່ເຖົ້ານີ້ນຳ ກົ້ມໆເງີຍໆ ຊະເຮັດວຽກຜູ້ດຽວ ວິຖີຊີວິດຕອນເຖົ້າທຸກຄົນເອີຍນະ. ນີ້ແຫຼະຄອບຄົວມີທັນສົມບູນ ເລີະເກີດບໍ່ໄດ້ທຸກຄົນ ເຮັດແນວເລີຊະ ຄອບຄົວເພີມັນ. ເບິ່ງນີ້ຈະງຽບໆດີເບິ່ງ. ໂອ້ຍ ເມື່ອຍຕະກົວຕຶງອະໄດດຶງນີ້ເລີຍ. ອົບ ອົບກ່ອນເດີ ຕົ້ມຜັກ. ນີ້ ຕົ້ມ ບໍ່ທັນກິນເຂົ້າເຊົ້າມື້ນີ້ເນາະ. ຍົວຈ້າປິ່ນໂດຍຕຣຶບ. ອໍ ເປັນຈ້າເພິ່ນ ມີແຕ່ກ່ອນເຈົ້າຕະສະໄດເນາະ. ຕະ ຕະເບິ່ງກ່ອນເລີຍ. ເຈົ້າເຮັດເອງໄຫ້ກະ? ຕະເບິ່ງ. ໂອ້ ມີແຮງໄປຢູ່ບໍ່? ຮຽບເຈີຕະຕັງຫຼາຍ ຮຽບເຈີ. ເຮັດສ່ຳເຈົ້າເຮັດໄດ້. ນີ້ ອໍ ໃຊ່ຄືເອີຍ ເບິ່ງມາທາງໃນຈະເຕະ. ອໍ ສ່ຳແຕ່ນີ້ໄປຫາເຮືອນຫັ້ນ ສ່ຳແຕ່ນີ້ຫາເຮືອນຫຼັງນັ້ນ ໄຫ້ເຈົ້າ. ນີ້ ບັດຮູດເດ້ໄດ້ຈັກເປົາ? ບັກກະຊອດນະເບິ່ນຊິບີ. ເອົາເປົາເຈົ້າກ່ອນ ໂອ້ ເຢະເບິດ ເຈົ້າກໍຊ່ອງ ເຈົ້າກໍຕະເບິດ. ອໍ ບາງປີ ບາງປີກໍຫ້າເປົາ ບາງປີກໍຫົກເປົາ. ຮຽບຕາລະອາ. ໄດ້ອອກມາເອງອີກບໍ່? ກີ່ເບິ່ມແມ່ນບໍ່? ເຈົ້າ ລັດກ່ອນເຈົ້າ. ອໍ ຮູດ ກີ່ເບິ່ມ ຮູດແລ້ວ ແລ້ວລູກຫຼານແກ່ໃສ່ລົດມາເຮີ. ກໍໄຄດີຢູ່ຊັ້ນ ເຮັດສ່ຳເຮັດໄດ້ລາວວ່າ ສ່ຳເຮີແຮງລາວຜູ້ເຖົ້າ. ນາຍອະແຕ່ງຊະນວນອາຈານເຮົາ. ຜູ້ລາວຊະລໍບໍ່ເໜື່ອຍ. ຍາມນີ້ມາແລ້ວອຶດຫິວເນາະ ເຂົ້າເບິດຍາມນີ້. ຈັ່ງຊີ້ໄດ໋ທຸກຄົນນະ. ແມ່ເຖົ້າຜູ້ນີ້ເພິ່ນຢູ່ບ້ານທ່າພິງ. ດົນແລ້ວຂ້ອຍບໍ່ໄດ້ມາຢ້ຽມຢາມເພິ່ນ. ຂ້ອຍມາແຕ່ 2 ປີກ່ອນພຸ້ນແຫຼະ ເຫັນເພິ່ນຢູ່ເຮືອນນີ້. ມາແຕ່ເທື່ອເພິ່ນກໍບໍ່ຄ່ອຍຢູ່ເຮືອນ ໄປຫາຢູ່ຫາກິນຕາມປ່າຕາມດົງ ຕາມຫ້ວຍໜອງຄອງບຶງແຫຼະ ໃຊ້ຊີວິດນຳທຳມະຊາດ. ຢູ່ຈັ່ງຊີ້ແຫຼະ ລູກຫຼານກໍໄປໃຜໄປມັນ. ໄປທາງໃດ. ຍັງຈັກຄົນລູກເຈົ້າດຽວນີ້? ສອງ. ບາລະກ່ອນນະ. ເຍະເລີຍ ເຍະຈິດ. ຕາຍໝົດເລີຍລູກເຈົ້າ. ໄປທາງ ຍັງເຫຼືອແຕ່ຫຼານເນາະ. ກ່ອນເຍະເຊົາໄປທາງ ອັນກໍກຣຶບ ອັນກໍຕະກູເຍະ. ອໍ ອະໄລໃນເຍະປັນພີໃນກ່ອນອັນໃນແຫຼະ. ອໍ ລູກເຂີຍໃນ. ໃນເຍະໃຈ ຕົງໃນ ບຸນໃຈຫຳມາຮຽບຕາຍສະໄລໜຶ່ງກ່ອນ. ອໍ ຫຼານແລ້ວກໍເຫຼັ້ນ ຫຼານແລ້ວກໍເຫຼັ້ນ. ໃຈແມ່ໂຕເຍະ. ເຈົ້າຍັງແຂງແຮງແລ້ວຈັ່ງເຮັດໄດ້ ຄັນບໍ່ແຂງແຮງນີ້ແຮງເຕັກເຮັດບໍ່ໄດ້ເລີຍ. ແມ່ນ. ຄືກໍບັນເຣງກໍບັນຊວນນັ້ນເຕະຕະ. ໂອ້ ຄັນຕະເບິ່ນບັນຊວນຊິເຈີເລີຍ. ກ່ອນເຈົ້າແລະໂຍນຊິຈ້າ. ເອົາ ບັນຊວນເລື່ອງຄືໃນ ບັນໄອ້ແມ່ມາກ່ອນໃນຕາ. ສ່ວນນີ້ນີ້ ຫຼັງຄາເຮືອນຈະຕິດໆກັນເລີຍໄດ໋ ທີ່ໆເລີຍ. ຄັບຂາໜາແໜ້ນແຖວນີ້ ນ້ຳໃສສະດວກສະບາຍ ໂປ້ມເຮືອນເລີຍ. ອັນນີ້ຈະເປັນນ້ຳສ້າງບາດານທີ່ເຂົາເຈາະ ແລ້ວກໍໄດຂຶ້ນໄວ້ຢູ່ແທັງເຫຼັກຢູ່ເຮືອນນະ ສະດວກສະບາຍໃນການຊົມໃຊ້ ເປັ່ງຈາກໆເລີຍ. ອັນນີ້ສະເພາະຜູ້ທີ່ມີເງື່ອນໄຂ ຜູ້ທີ່ມີເງື່ອນໄຂກໍຄືທຸກຄົນເຫັນເຮືອນແມ່ຕູ້ຜູ້ນັ້ນລະ ຫາເຊົ້າກິນຄ່ຳ. ກະຊັ້ນ ອໍ ລົດເຢບ ກິນຢູ່ຫົວຄັນໄດເລີຍເນາະ. ອໍ ຄັກເອີຍ ແອມເອີຍເນາະ. ກິນເລີຍ ໄປ ຫຼາຍບໍ່? ໝົດແລ້ວ ຍັງ ໝົດແລ້ວ. ໂອ້ ຄັກເນາະ. ຄັກ. ນັ່ງກິນຢູ່ນີ້ຕາກແອທຳມະຊາດເລີຍ. ເອົາ ກິນເຂົ້າເຊົ້າ ອາຫານງູ ເພິ່ນວ່າລົດຢຽບງູ. ອາຫານງູ. ລົດຢຽບກະຊັ້ນ ກະຊັ້ນລະຄືງູນະ. ອໍ ອັນນີ້ພາກັນກິນ ຈະໂດຍລະ ຈ້າ ຈ້າ ລະແວກະຊັ້ນເຕ້ເກ. ໂອ້ ກິນເບິດເຮືອນເລີຍເນາະ. ບໍ່ໄດ້ຄະລຳ. ບໍ່ໄດ້ຄະລຳ. ກິນ ກິນ ກິນ. ເອົາ ກິນເຂົ້າອ້າຍ. ຈ້າ ຈ້າ ເຮົາກິນແລ້ວ ເຮົາກິນແລ້ວ ເອົາເລີຍ. ກິນງູ. ຈ້າກະຊັ້ນ. ຄັກ ສະບາຍ ບໍ່ໄດ້ຄະລຳ ກິນເບິດເຮືອນເລີຍ. ໄດ້. ເອົາເຄິ່ງພະເຢຊູ. ໂອ້ ສ່ຳຊິກິນເລີຍເນາະ. ກິນໄດ້ເບິດ. ແມ່ນ. ນີ້ແມ່ເຖົ້າເພິ່ນເບິ່ງກ່ອນ ຄວາມດຸໝັ່ນ ລ້ຽງໝູ ລ້ຽງໝູລະເກີຕະຫ່ຳ ແລ້ວກະອາຫານມັນໝົດບາດ ອາຫານການກິນໝູໝົດ ແລ້ວກະໄປຕັດເອົາບອນປ່າຈາກທຳມະຊາດ ຈາກປ່າຈາກດົງມາຕົ້ມ ຕະຊະນາລີກ. ຕະຊະນາລີກ. ໂອ້ ອາດອນໃນແຕ່ອະລຸຍເລີຍເນາະ. ຕາມຄຸມໂບມຕ່າງໆ ມັນສະຫຼາຍ ຕະຊະນາລີກ. ຊິໄງຕະມາເຈີນະ ອັນເຈມເບິ່ນຊິໄງ? ເຈມບານໄປຕະໄງເດ້. ອໍ ເຮັດຕົ້ມໝໍ້ໜຶ່ງນະ ເກີໄດ້ສາມສີ່ມື້. ເກີຢູ່ນີ້ເດ້ນີ້ເນາະ. ນີ້ ຕົ້ນຕະປວງນີ້ເອີຍນີ້. ຕະປວງກະລີກຄືຫາງໝູ. ນີ້ໄດ໋ ເຈາະກັນໂຕໜຶ່ງ ເອົາລຶກໜຶ່ງ. ບືນະເຈາະ ຕົ້ມ ລຶກ ຕະບືນລຶກກໍເຈາະ ຕົ້ມ ບືນລຶກຊິເຈາະລຶກໜຶ່ງ. ຕົ້ມເທົ່ານັ້ນເນາະ. ຄັນມີຫ້ຳກໍເຊີຫ້ຳ ນີ້ບໍ່ມີຫ້ຳແລ້ວກໍຕົ້ມແຕ່ກະບອນເລີຍ. ອັນນີ້ມັນປະບໍ່ ຕະກັນໄດ໋ ເຈາະທາງໃນນີ້. ອໍ ເຊີຫັ້ນເບິດເລີຍ. ດຽວເຊີຫັ້ນເບິດ. ນີ້ເບິ່ງວ່າແມ່ເພິ່ນເອົາມານີ້ ໄປຕັດຢູ່ຕະປ່າພຸ້ນເດ້. ແຖວຄຸມໂບມແຄມຫ້ວຍຫຼາຍອັນນີ້ ເຊີຍ. ຫຼາຍນີ້ແປວ່າເຊີຍ. ອໍ ເຈາະລຶກ ອັນນີ້ອາຫານໝູ ເຈາະລຶກ ຈາມທາງໃນ ຈາມກະດອນນະ. ນະ ໂອ້ຍ ເກີເປັດເກີໄກ່ກໍກິນນຳກັນ ສ່ວນຫຼາຍກໍລ້ຽງໝູຕຸ້ຍໆນະ. ນີ້ແຫຼະ ຢູ່ບ້ານນອກບ້ານນາເຮົາ ອາຊີບລ້ຽງສັດ ລ້ຽງໝູແລ້ວຂາຍລູກມັນ. ລູກມັນນີ້ກໍແພງນະ ໂຕລະ 5-6 ແສນລະ ໂຕລະ 1000 ບາດລະ. ສ່ວນຫຼາຍກໍຈະເປັນອຸ່ນມາ ເອົາໄປເຍົາກໍແມ່ນ ຕ້ອງແມ່ນໝູ ໄປສູ່ກິນດອງກໍຕ້ອງແມ່ນໝູແຖວນີ້. ກໍເບິ່ງລີກຣີດປານໃດເຮີມ. ນັບແຕ່ເຍົາ ນັບແຕ່ງານລະແບງ ຈຳຜີ ເຮັດລະເປາະລະປືມຕ່າງຕ້ອງມີໝູ ຄັນບໍ່ມີໝູມີໄດ້. ອັນນັ້ນຄືວັດທະນະທຳຂອງເຂົາເຈົ້ານີ້ ຂາດໝູຂາດໄກ່ມີໄດ້ນະ. ສະນັ້ນຕ້ອງໄດ້ເລັງແຕ່ລະຫຼັງຄາເຮືອນນະ. ເຂົາເຈົ້າມັກໄດ້ປູກອັນດອກກ້ວຍໄມ້ນະ ແລ້ວກໍມັກກະໂດກະໂວນີ້ ໝາກກະໂດເຂົາເຈົ້າປູກຫຼາຍ ເປັນໝາກໄມ້ຊະນິດໜຶ່ງທີ່ບຳລຸງທາງດ້ານສຸຂະພາບ ເຂົາເຈົ້າກໍປູກໄວ້ ຮອດລະດູການນີ້ມັນເປັນລະ. ຢູ່ເຮືອນ ໄປຫາຢູ່ຫາກິນ ໄປຖືມອງໄປພ້ອມ. ໃນການຍ່າງເລາະບ້ານທ່າຜິງ ບ້ານທ່າຜິງໃຕ້ນະ ກໍເປັນໝູ່ບ້ານທີ່ກວ້າງໃຫຍ່ນະ ເປັນບ້ານທີ່ມີປະຊາກອນໜາແໜ້ນບ້ານນີ້ ມີຮູ້ວ່າຈັກຮ້ອຍ ປະມານ 200 ປາຍຄົນນີ້ແຫຼະ 200 ຫຼື 300 ປະມານດີບໍ່ດີຮອດ 400 ພຸ້ນນະ 400 500 ຄົນພຸ້ນແຫຼະ. ຫຼັງຄາເຮືອນນີ້ ຂ້ອຍເບິ່ງນີ້ ສອງບ້ານໂຮມເຂົ້າກັນນີ້ໜ້າຈະ 100 ປາຍນະ ສະເພາະບ້ານນີ້ກໍ 50 ປາຍຫຼັງຄາເຮືອນ. ເອົາ ເຮົາໄດ້ມາເຫັນວິຖີຊີວິດໃນຍາມເຊົ້າຂອງໝູ່ບ້ານທ່າຜິງນີ້ກໍລຽບງ່າຍດີທຸກຄົນ. ມີການຕຳເຂົ້າດ້ວຍມືແລ້ວ ເຫັນຢູ່ເຂົາເຈົ້າຟັດເຂົ້າແຕ່ສີ ຫຼັງຈາກສີມາເຂົາເຈົ້າຈະຟັດເອົາ ເລີະເອົາເຂົ້າອອກ ແລ້ວກໍເລີະເອົາຂີ້ຫີນໄປເລີະອອກ ເກັບອອກນະ ເອົາໄວ້ໄປສີ ໄປໜຶ້ງກິນທຸກຄົນເອີຍ. ເອົາ ອັນນີ້ກໍຖືວ່າໃບໜ້າອັນໃໝ່ ວິຖີຊີວິດຄົນມັນກໍລຽບງ່າຍ ມັນກໍຄ່ອນຂ້າງມີຢູ່ມີກິນ ກໍຄ່ອນຂ້າງສະດວກສະບາຍຂຶ້ນໄປເທື່ອລະໜ້ອຍ. ແຕ່ວ່າກໍຍັງປາສະຈາກບໍ່ໄດ້ກໍຄື ໄດ້ເຮັດໄຮ່ເຮັດນາຄືເກົ່າທຸກຄົນ ໄປຊິເລີກກໍຢູ່ຊິເລີກກໍຄືກັນ ປາບໍ່ໄດ້ຈະໄດ້ເຮັດໄຮ່ ຜູ້ເລີມີເນື້ອທີ່ເຮັດໄຮ່ກໍເຮັດໄຮ່ ຜູ້ເລີມີເນື້ອທີ່ນາກໍເຮັດນາ ອີງຕາມເງື່ອນໄຂສະພາບຄອບຄົວແຕ່ລະຄົນມີຄືກັນນະ. ເສາະຫາເຄື່ອງປ່າຂອງດົງມາຂາຍທຸກຄົນເອີຍ.